ມາເບິ່ງການດຳເນີນກອງປະຊຸມໃຫຍ່ສະມາຊິກຊາວໜຸ່ມຄັ້ງທີ 5 ຂອງຄະນະຊາວໜຸ່ມ ຄະນະໂຄສະນາອົບຮົມສູນກາງພັກ ເພື່ອສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ພ້ອມທັງຄັດເລືອກເອົາຄະນະບໍລິຫານງານຊຸດໃໝ່. ໂດຍພິທີດັ່ງກ່າວກັບກອງປະຊຸມທີ່ດຳເນີນແມ່ນໃນມື້ນີ້ 13 ມີນາ 2025. ກ່າວໄຂກອງປະຊຸມໂດຍທ່ານນາງ ສຸກສະຫວັນ ອິນຄະວິໄລ ເລຂາຄະນະບໍລິຫານງານຊາວໜຸ່ມ ຄະນະໂຄສະນາອົບຮົມສູນກາງພັກ. ໃຫ້ກຽດເຂົ້າຮ່ວມໂດຍມີທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ທ່ານ ມອນໄຊ ເລົ່າໂມຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມສະມາຊິກຊາວໜຸ່ມ ແລະ ແຂກຖືກເຊີນ. ທ່ານນາງ ສຸກສະຫວັນ ອິນຄະວິໄລ ໄດ້ຜ່ານລາຍງານການເມືອງ, ການເຄື່ອນໄຫວວຽກງານຂອງສະມາຊິກຊາວໜຸ່ມຂອງຕົນໃນ 5 ປີທີ່ຜ່ານມາ, ໂດຍພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານຊາວໜຸ່ມໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ ຕາມກົດລະບຽບຂອງສູນກາງຊາວໜຸ່ມ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ແລະ ມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 8 ພ້ອມທັງມະຕິອື່ນໆທີ່ກ່ຽວຂ້ອງ, ເຮັດໃຫ້ຊາວໜຸ່ມຂອງຕົນໄດ້ມີການເຕີບໃຫຍ່ຂະຫຍາຍຕົວ ແລະ ໜັກແໜ້ນ ໂດຍຜ່ານຂະບວນການມະຫາຊົນ, ວຽກງານຕົວຈິງ ຈົນກາຍເປັນສະມາຊິກພັກເປັນມະຫາຊົນກ້າວໜ້າ ແລະ ໄດ້ປະກອບສ່ວນໃນຫຼາຍວຽກງານ, ເຊິ່ງສະແດງອອກໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ, ຫຼຽນໄຊແຮງງານຊັ້ນສອງ ມີ 14 ໜ່ວຍ, ຫຼຽນໄຊແຮງງານຊັ້ນສາມ ມີ 23 ໜ່ວຍ, ຫຼຽນໄຊມິດຕະພາບຈາກສາທາລະນະລັດສັງຄົມນິຍົມຫວຽດນາມ ສອງຫຼຽນ, ຫຼຽນກາແຮງງານ 16 ໜ່ວຍ, ຫຼຽນກາຊາວໜຸ່ມຕະລຸມບອນ ເກົ້າໜ່ວຍ, ຫຼຽນກາລະນຶກ 65 ປີ ສູນກາງຊາວໜຸ່ມ 88 ໜ່ວຍ, ໃບຍ້ອງຍໍຂັ້ນລັດຖະບານ, ຄະນະໂຄສະນາອົບຮົມສູນກາງພັກ ແລະ ປະເພດຕ່າງໆ ທັງໝົດ 300 ກວ່າໃບ ແລະ ຂະບວນການດ້ານອື່ນໆ ກໍສາມາດຈັດຕັ້ງປະຕິບັດຕາມແຜນການ. ຄຽງຄູ່ຜົນງານທີ່ຍາດມາໄດ້ ກໍຍັງມີຂໍ້ຄົງຄ້າງທີ່ຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ເພື່ອເຮັດແນວໃດໃຫ້ສະມາຊິກຊາວໜຸ່ມພາຍໃນຄະນະໂຄສະນາອົບຮົມສູນກາງພັກ, ໂດຍສະເພາະໄວໜຸ່ມ ໃຫ້ກາຍເປັນຜູ້ສືບທອດທີ່ຈົງຮັກພັກດີຂອງພັກ, ເປັນສິນໄຊແຫ່ງຍຸກສະໄໝ, ເຮັດຫຼ້ອນໜ້າທີ່ການເມືອງທີ່ພັກ ແລະ ລັດມອບໝາຍໃຫ້ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາວຽກງານໂຄສະນາອົບຮົມໃຫ້ມີຄຸນນະພາບສູງຂຶ້ນ. ສ່ວນໃນຕອນທ້າຍກອງປະຊຸມກໍໄດ້ມີການປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່ ເພື່ອສືບຕໍ່ບໍລິຫານວຽກງານໃນຕໍ່ໜ້າ, ໂດຍມີຜູ້ລົງສະໝັກທັງໝົດ 13 ສະຫາຍ, ເລືອກເອົາ 11 ສະຫາຍ, ໂດຍທີ່ປະຊຸມໄດ້ເຫັນດີເປັນເອກະພາບ ເລືອກເອົາທ່ານ ພູວຽງ ພົງສະຫວັດດີ ເປັນເລຂາຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກຊຸດໃໝ່.